ຄົວໂຕນີ້ເພິ່ນສ້າງເສັດພາຍໃນມື້ດຽວເດ້ພີ່ນ້ອງເອີຍ. ຈະເປັນອີກຫຼາຍໆບ້ານທີ່ວ່າເຂົ້າມາເຮັດເນາະ ມີຫຼາຍບ້ານ ປະມານສີ່ຫ້າບ້ານນີ້ແຫຼະພີ່ນ້ອງເອີຍ ມາເຮັດຄົວໂຕນີ້. ເຂົາເຈົ້າມາຊ່ວຍກັນເຮັດເນາະ ແລ້ວພາຍໃນມື້ດຽວພີ່ນ້ອງ. ຄົວນີ້ກວ້າງໜ້າຈະປະມານ 2 ແມັດປາຍນີ້ແຫຼະພີ່ນ້ອງເອີຍ. ຄົວແກ້ງອາລ່ອງກະຈະປະມານນີ້ພີ່ນ້ອງເອີຍ. ເປັນຄົວທີ່ວ່າຍາວທີ່ສຸດໃນປະເທດລາວພີ່ນ້ອງ ຫຼືວ່າຄົວສະພານໄມ້ໄຜ່ເນາະ. ພາສາໄທເອີ້ນວ່າສະພານ ແຕ່ວ່າພາສາລາວຈະເອີ້ນວ່າຄົວ. ຍາວທີ່ສຸດເດ້ພີ່ນ້ອງ. ເຮົາກໍໄດ້ຂໍຖ່າຍຮູບນຳຜູ້ສາວເນາະ ເພິ່ນກໍໃຫ້ຖ່າຍຢູ່ເດ້ພີ່ນ້ອງ. ບໍ່ແມ່ນເຮົາຂໍຖ່າຍຮູບ ເຮົາຂໍໃຫ້ເຂົາຖ່າຍຮູບໃຫ້ເຮົາ ເພາະວ່າເຮົາສອງຄົນກໍບໍ່ມີມືກ້ອງຈັບໃຫ້ເນາະ. ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ເຮົາກະມາເລາະມາຊົມຢູ່ທີ່ຄົວໄມ້ໄຜ່ເນາະ ຄົວໄມ້ໄຜ່ທີ່ວ່າຍາວທີ່ສຸດໃນປະເທດລາວພີ່ນ້ອງເອີຍ. ເຊິ່ງຄົວໄມ້ໄຜ່ນີ້ກະຢູ່ທີ່ໝູ່ບ້ານແກ້ງອາລ່ອງພີ່ນ້ອງ ເມືອງນອງ ແຂວງສະຫວັນນະເຂດ. ວັນນີ້ເຮົາກະຊິພາພໍ່ແມ່ພີ່ນ້ອງມາຮັບຊົມນຳກັນ ຖ່າຍຄົວແກ້ງອາລ່ອງເນາະ ໃຫ້ເບິ່ງພີ່ນ້ອງ ເພາະວ່າຄົວໂຕນີ້ເຂົາຫາກະເຮັດໃໝ່ໆເນາະ ຊ່ວງເດືອນ 12 ນີ້ແຫຼະ ແຕ່ວ່າຕອນນີ້ກະເດືອນ 2 2 ເດືອນຜ່ານໄປແລ້ວພີ່ນ້ອງເອີຍ. ປີນີ້ເປັນປີສຸດທ້າຍເນາະ ປີໜ້າຈະບໍ່ໄດ້ເຫັນອີກພີ່ນ້ອງເອີຍ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ນີ້ຈະເປັນຄົວເນາະ ແຕ່ຝັ່ງນີ້ຫາຝັ່ງນັ້ນປະມານ ເພິ່ນວ່າ 270 ແມັດນີ້ແຫຼະພີ່ນ້ອງເອີຍ. ເປັນຄົວໄມ້ທີ່ວ່າຍາວທີ່ສຸດໃນປະເທດລາວເລີຍເນາະ. ຄົວໂຕນີ້ເປັນຄົວທີ່ວ່າເຂົາສ້າງໂດຍໄມ້ໄຜ່ ແລ້ວກະມີໄມ້ອີກຫຼາຍໆຊະນິດທີ່ວ່າເພິ່ນເຮັດພີ່ນ້ອງ ເປັນໝື່ນໆລຳແລ້ວພີ່ນ້ອງເອີຍ. ເຮົາກະຊິພາພໍ່ແມ່ພີ່ນ້ອງມາຮັບຊົມນຳກັນ. ນີ້ໜ້າຈະເປັນຜູ້ສາວເນາະ ເພາະວ່າເຂົາເຈົ້າກະໄປຖ່າຍຮູບ ແລ້ວກະໄປຊົມບັນຍາກາດວິວພີ່ນ້ອງ ບັນຍາກາດຍາມແລງ. ຕອນນີ້ໜ້າຈະປະມານ 3 ໂມງເນາະ ຫຼືວ່າ 4 ໂມງນີ້ແຫຼະພີ່ນ້ອງເອີຍ. ເຮົາກະພາພໍ່ແມ່ພີ່ນ້ອງມາຮັບຊົມນຳກັນຄລິບນີ້ ເພາະວ່າຄົວນີ້ຈະໄດ້ເຫັນແຕ່ວ່າປີນີ້ພີ່ນ້ອງ ປີໜ້າຈະບໍ່ໄດ້ເຫັນອີກ ເພາະວ່າເຂົາເຈົ້າຈະບໍ່ເຮັດອີກເນາະ. ຕອນນີ້ເຂົາເຈົ້າກຳລັງສ້າງຄົວໃຫຍ່ທີ່ສຸດເນາະໃນເມືອງນອງ ຄ້າຍໆກັບຄົວຢູ່ບ້ານດົງເມືອງເຊໂປນຫັ້ນແຫຼະ. ຕອນນີ້ເພິ່ນເຮັດກຳລັງຊິແລ້ວເດ້ພີ່ນ້ອງເອີຍ. ນີ້ຈະເປັນຄົວເນາະ ຄົວແກ້ງອາລ່ອງ ແກ້ງອາລ່ອງນີ້ກະຍາວພີ່ນ້ອງ ຄົວມັນນະຍາວແຕ່ຝັ່ງນີ້ກະຮອດຝັ່ງນັ້ນກະ 270 ແມັດນີ້ແຫຼະພີ່ນ້ອງເອີຍ. ກະມີລົດໄຕ່ມາໄປມາກະໄດ້ເນາະ. ຮັບປະມານ 3 ໂຕນ ຫຼືວ່າ 3 ຕັນເປັນພາສາໄທເນາະ. ບໍ່ວ່າຈະເປັນລົດໄຖ ລົດວີໂກ້ ລີໂວ ກະໄປໄດ້ພີ່ນ້ອງເອີຍ. ເຮົາກະຊິພາໄປຮັບຊົມເນາະ ຢູ່ໃນຄົວເລີຍເນາະ. ມື້ນີ້ເຮົາກະມາກັນສອງຄົນຄືເກົ່າເລີຍພີ່ນ້ອງເອີຍ ກັບບ່າວລິງຊົນນະບົດລາວ. ຄົວໂຕນີ້ເພິ່ນສ້າງເສັດພາຍໃນມື້ດຽວເດ້ພີ່ນ້ອງເອີຍ. ຈະເປັນອີກຫຼາຍໆບ້ານທີ່ວ່າເຂົ້າມາເຮັດເນາະ ມີຫຼາຍບ້ານ ປະມານສີ່ຫ້າບ້ານນີ້ແຫຼະພີ່ນ້ອງເອີຍ ມາເຮັດຄົວໂຕນີ້. ເຂົາເຈົ້າມາຊ່ວຍກັນເຮັດເນາະ ແລ້ວພາຍໃນມື້ດຽວພີ່ນ້ອງ. ຄົວນີ້ກວ້າງໜ້າຈະປະມານ 2 ແມັດປາຍນີ້ແຫຼະພີ່ນ້ອງເອີຍ 2 ແມັດປາຍ ປະມານ 2 ແມັດ 5 2 ແມັດ 7 ນີ້ແຫຼະ. ເຮົາກະຊິພາພໍ່ແມ່ພີ່ນ້ອງຮັບຊົມນຳກັນ. ນ້ຳກໍຈະໃສໆດີເນາະ ເພາະວ່າຊ່ວງນີ້ກະເປັນຊ່ວງທີ່ບໍ່ມີນ້ຳຝົນແລ້ວພີ່ນ້ອງ ເປັນຊ່ວງທີ່ລະດູ ໃກ້ຊິຮອດລະດູຮ້ອນແລ້ວເນາະ. ເພາະວ່າຕອນນີ້ກະເດືອນ 2 ຍັງຢູ່ໃນລະດູໜາວເດ້ພີ່ນ້ອງເອີຍ. ນັ້ນກໍຈະເປັນຄົວທີ່ວ່າເຂົາກຳລັງສ້າງຢູ່ຕອນນີ້. ຝັ່ງນັ້ນກໍຄືມີຕົ້ນມະຂາມ ມີຕົ້ນໝາກພ້າວພີ່ນ້ອງ ເປັນໝູ່ບ້ານແກ້ງອະລ່ອງ ເມືອງນອງ ແຂວງສະຫວັນນະເຂດ. ນີ້ຈະເປັນສາຍນ້ຳເຊລະນອງນີ້ພີ່ນ້ອງເອີຍ ສາຍນ້ຳເຊລະນອງ. ສ່ວນຫຼາຍກະຫຼາຍໆປະເທດເດ້ພີ່ນ້ອງ ທີ່ວ່າມາທ່ຽວມາຊົມຢູ່ນີ້ ປະເທດໄທ ແລ້ວກະປະເທດຫວຽດນາມ ປະເທດຈີນ ອີກຫຼາຍໆປະເທດ ນັກທ່ອງທ່ຽວເຂົາເຈົ້າຈະມາຈາກປະເທດອັງກິດ ປະເທດອາເມລິກາ ເຂົາເຈົ້າຈະມາທ່ຽວຢູ່ນີ້. ແຕ່ວ່າໃຜຢາກເຫັນຂົວໂຕນີ້ກໍຕ້ອງມາພາຍໃນປີນີ້ເດີພີ່ນ້ອງ ເພາະວ່າປີໜ້າຈະບໍ່ໄດ້ເຫັນອີກຂົວແບບນີ້ພີ່ນ້ອງເອີຍ. ຖ້າໃຜຢາກມາກໍຕ້ອງມາປີນີ້ພີ່ນ້ອງເອີຍ. ນີ້ໜ້າຈະເປັນຜູ້ສາວເນາະ ເຈົ້າກະຖ່າຍຮູບກັນພີ່ນ້ອງເອີຍ. ຂົວແກ້ງອະລ່ອງກະຈະປະມານນີ້ພີ່ນ້ອງເອີຍ ເປັນຂົວທີ່ວ່າຍາວທີ່ສຸດໃນປະເທດລາວພີ່ນ້ອງ ຫຼືວ່າຂົວສະພານໄມ້ໄຜ່ເນາະ ພາສາໄທເອີ້ນວ່າສະພານ ແຕ່ວ່າພາສາລາວຈະເອີ້ນວ່າຂົວ ຍາວທີ່ສຸດເດ້ພີ່ນ້ອງ. ເພິ່ນເຮັດກະມີໄມ້ຫຼາຍຊະນິດ ມາເຮັດປະປົນນຳກັນເລີຍ. ມີສາຍນ້ຳເຊລະນອງກໍໄຫຼຜ່ານມາ ຈົນຮອດບ້ານ ມີຫຼາຍບ້ານນີ້ ຈົນຮອດເຂື່ອນເຊລະນອງພຸ້ນແຫຼະ. ຝັ່ງນີ້ກະເມືອງນອງພີ່ນ້ອງ ເມືອງນອງຈະຢູ່ຟາກຕາເວັນອອກເນາະ ຟາກຕາເວັນຕົກກະຢູ່ທາງນີ້ເນາະ. ທາງນີ້ກະຈະເປັນໝູ່ບ້ານສະວຶ ແລ້ວກະໝູ່ບ້ານຕາເລງ ອີກຫຼາຍໆໝູ່ບ້ານພີ່ນ້ອງເອີຍ. ລົດກະໄຕ່ໄປມາເນາະ ສະບາຍ ເພາະມີຂົວ. ເຮົາກະເຫັນຜູ້ສາວເພິ່ນກະມາທ່ຽວຢູ່ນີ້ພີ່ນ້ອງເອີຍ. ວ່າເຂົາເຈົ້າຢູ່ບ້ານໃດກັນເນາະພີ່ນ້ອງ. ໄປຮັບຊົມກັນຕໍ່ເລີຍ. ມີອີກຫຼາຍໆຄົນກຳລັງຊິມາທ່ຽວພີ່ນ້ອງ ເພິ່ນກຳລັງມາທ່ຽວຢູ່ນີ້. ເຮີ້ຍ ເຮົາກໍໄດ້ຂໍຖ່າຍຮູບນຳຜູ້ສາວເນາະ ເພິ່ນກໍໃຫ້ຖ່າຍຢູ່ເດ້ພີ່ນ້ອງ. ບໍ່ແມ່ນເຮົາຂໍຖ່າຍຮູບ ເຮົາຂໍໃຫ້ເຂົາຖ່າຍຮູບໃຫ້ເຮົາ ເພາະວ່າເຮົາສອງຄົນກໍບໍ່ມີມືກ້ອງຈັບໃຫ້ເນາະ ເຮົາຢາກໄດ້ຮູບສອງຄົນກັບບ່າວໝູ່ເຮົານີ້ເນາະ. ຕອນນີ້ເຮົາກະຊິເດີນທາງເຂົ້າຕົວເມືອງຕໍ່ເລີຍພີ່ນ້ອງເອີຍ ແລ້ວກະຫຼັງຈາກເຂົ້າຕົວເມືອງແລ້ວ ເຮົາກະຊິເດີນທາງກັບເມືອເຮືອນອີກຫຼາຍໆບ້ານເນາະ ເພື່ອຊິຮອດບ້ານກະປະມານ 6 ໂມງ 7 ໂມງພຸ້ນແຫຼະພີ່ນ້ອງເອີຍ. ເດີນທາງກະຂີ່ລົດຈັກນີ້ແຫຼະພີ່ນ້ອງເອີຍ. ໄປຮັບຊົມກັນຕໍ່ເລີຍພີ່ນ້ອງເອີຍ. ເສັ້ນທາງເຂົ້າຕົວເມືອງກະຄ່ອນຂ້າງຈະດີຢູ່ ຈາກໝູ່ບ້ານອາລ່ອງຫາເມືອງ ແຕ່ວ່າເພື່ອເມືອຢູ່ບ້ານເຮົາກະຍາກຢູ່ເນາະ. ເຮົາກະຊິເດີນທາງຕໍ່ເດ້ພີ່ນ້ອງເອີຍ. ອັນນີ້ໜ້າຈະເປັນຜູ້ສາວເນາະ ເພິ່ນກະມາທ່ຽວມາຊົມວິວແຖວນີ້ ບັນຍາກາດຍາມແລງພີ່ນ້ອງເອີຍ. ຕອນຢູ່ຫັ້ນເພິ່ນກຳລັງຫາປາຢູ່ພີ່ນ້ອງເອີຍ. ເຮົາກະບໍ່ຮູ້ວ່າເຂົາເຈົ້າຫາປາກັນຈັ່ງໃດພີ່ນ້ອງ. ບໍ່ຮູ້ວ່າເຂົາເຈົ້ານັ້ນຢູ່ບ້ານໃດເນາະ ເຮົາກະບໍ່ກ້າຖາມເນາະ. ຜູ້ສາວຫຼາຍໆຄົນເດ້ພີ່ນ້ອງເອີຍ. ຕອນນີ້ເຮົາກະຊິເດີນທາງເຂົ້າຕົວເມືອງເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຮົາກະໄດ້ຊົມວິຖີຊີວິດ ຊົມຂົວແກ້ງອາລ່ອງເນາະ. ເອົາ ເຈີກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ເນາະ. ເອົາ ຝາກກົດຕິດຕາມເດີພີ່ນ້ອງ. ບາຍບາຍ.